ກາບສະຫວັດດີ ສະບາຍດີພໍ່ແມ່ພີ່ນ້ອງຝັ່ງລາວ ແລ້ວກະຝັ່ງໄທ ເບິດສູ່ຄູ່ສູ່ຄົນເດີ. ກ້າວເຂົ້າສູ່ຊ່ອງບາລັນ Channel ເນາະ. ມື້ນີ້ບາລັນມີແນວຊິໃຫ້ເບິ່ງເດີພີ່ນ້ອງເອີຍ. ໄດ້ມີນ້ອງຊາຍຄົນໜຶ່ງສົ່ງຄລິບມາໃຫ້ເບິ່ງເນາະ. ເປັນຄລິບທີ່ວ່າໜ້າເສົ້າອີ່ຫຼີພີ່ນ້ອງເອີຍ. ເບິ່ງອາຫານການກິນເຂົາເຈົ້າເນາະ ບາລັນໄດ້ໂຫຼດມາໄວ້ ເຮືອນຊານບ້ານຊ່ອງເພິ່ນ. ເບິ່ງແດ່ນີ້ ມີນ້ອງຊາຍຄົນໜຶ່ງເນາະ ເບິ່ງເຮືອນເພິ່ນພີ່ນ້ອງເອີຍ. ລາວໄປເຮັດວຽກຢູ່ໄທເກືອບ 5-6 ປີນີ້ແຫຼະ ແຕ່ວ່າເກີດອຸບັດຕິເຫດເນາະ. ເບິ່ງໃນເຮືອນ ເກີດອຸບັດຕິເຫດເນາະ ຂີ່ລົດຈັກໄປທຳງານໃຫ້ເຖົ້າແກ່ຢູ່ໄທ ເບິດເງິນໄປ 6-7 ແສນບາດເນາະ. ແຕ່ວ່າດຽວນີ້ໄດ້ສົ່ງໂຕກັບຄືນປະເທດລາວເນາະ. ອັນນີ້ຄລິບໃນເຮືອນໃນຊານເພິ່ນເນາະ. ນີ້ຄລິບໂຕນີ້ເນາະພີ່ນ້ອງ ນອນຕິດເລີຍ. ຄົນແຂງແຮງນ້ອງຊາຍຜູ້ນີ້ ບາລັນກະເຫັນນີ້ ເຄິ່ງໂຕນີ້ຍ່າງບໍ່ໄດ້ເນາະ ຂາຂ້າງນີ້ຍ່າງບໍ່ໄດ້ເລີຍ ຍ່າງບໍ່ໄດ້ເລີຍ. ບາລັນກຳລັງຊິລົງໄປເບິ່ງເນາະ ຢູ່ທີ່ເມືອງເລົ່າງາມເນາະ. ເປັນຄົນທີ່ກະຕັນຍູກະຕະເວທີ ກະຕັນຍູກະຕະເວທີແທ້ໆ ເປັນຄົນທີ່ກະຕັນຍູກະຕະເວທີຕໍ່ພໍ່ແມ່ ຕໍ່ຄອບຄົວ. ລາວໄປຫາເງິນເກືອບ 6 ປີ ຝາກເງິນມາໃຫ້ພໍ່ແມ່ໃຊ້. ພໍ່ແມ່ກະໜ້າຈະແກ່ເຕີບເນາະ ມີລູກຫຼາຍຄົນ ສີ່ຫ້າຄົນ ແຕ່ກະບາງຄົນກະໄປສ້າງຄອບຄົວຫັ້ນນະ. ມີທັງຄົນເປັນວຽກ ມີທັງຄົນບໍ່ເປັນວຽກ ເວົ້າງ່າຍໆຊະ. ບາງຄົນກະໄປເຮັດວຽກຢູ່ໄທກະເພິ່ນບໍ່ເອົາເນາະ ເພາະວ່າຄົນເຂດນອກ ຄືວ່າບ້ານນອກ ເວົ້າງ່າຍໆຊະພີ່ນ້ອງເອີຍ. ການແຕ່ງຕໍ່ແຕ່ງໂຕເນາະ ບໍ່ໄດ້ເຄີຍຢູ່ໃນໝໍ້ໃນເມືອງ ເວົ້າງ່າຍໆຊະ. ສາຍໃດສາຍໜຶ່ງເພິ່ນບໍ່ໄດ້ເອົາເດ້. ຕົວຢ່າງເນາະ ຄລິບນີ້ ອັນນີ້ແມ່ນນ້ອງຊາຍເພິ່ນຖ່າຍໃຫ້ມາໃຫ້ເບິ່ງເນາະ ວ່າເຕີບໜຶ່ງພໍສົມຄວນ ຍ່າງບໍ່ໄດ້ເນາະ. ເພາະວ່າທຸກຍາກແຮງຫັ້ນແຫຼະ ເຕີບໜຶ່ງຫັ້ນແຫຼະ. ໂອ້ ບ້ານເຂົາເຈົ້າບໍ່ໄດ້ເຮັດໄຮ່ເຮັດນາພີ່ນ້ອງເອີຍ ເຮັດແຕ່ມັນ ຂຸດມັນກິນໄດ້ແຖວນັ້ນ. ນ້ຳເຂົາເຈົ້າບໍ່ຮູ້ນ້ຳກິນ ນ້ຳຝົນບໍ່ ຫຼືນ້ຳຫຍັງ. ບາລັນກະດຽວຊິເອົາຄລິບເຕັມໃຫ້ເບິ່ງເນາະພີ່ນ້ອງເອີຍ. ມານີ້ ຄົນເດັກນ້ອຍ ເດັກຊາຍຄົນນີ້ເນາະ ເປັນຄົນທີ່ຕົວໃຫຍ່ພໍສົມຄວນແຕ່ກີ້ນະ ແຂງແຮງເນາະ. ເພາະບາລັນຮູ້ຈັກລາວຢູ່ ພໍລາວເຫັນບາລັນເຮັດສາຍບຸນ ລາວກໍຢາກໃຫ້ໄປຖ່າຍເນາະ ໃຫ້ບາລັນລົງໄປເບິ່ງວ່າຊັ້ນຊະ. ບາລັນຢາກໄປຊ່ອຍເຫຼືອລາວຢູ່ ບາລັນຍັງເບິ່ງຢູ່. ລາວຖ້າແຕ່ນ້ອງເນາະ ນ້ອງຊາຍກັບພໍ່ແມ່ຫາມາໃຫ້ກິນ. ລາວກໍຖືວ່າເປັນຫຼັກຄອບຄົວ ເປັນເສົາຫຼັກຄອບຄົວ ແຕ່ມາເກີດອຸບັດຕິເຫດກ່ອນ ບໍ່ໜ້າເກີດເນາະ ຄົນທີ່ກະຕັນຍູກະຕະເວທີ. ເບິດແລ້ວພີ່ນ້ອງ. ຄລິບລາວ ມັນໄປໃສບໍ່ໄດ້ ຄືວ່າເນາະ ມັນຍາກ ແລ້ວປະຄັບປະຄອງຕົວເອງ. ບາລັນກໍຊິລົງໄປດອກ ຫຼັງຈາກໄປເຮັດວຽກຢູ່ພາກໃຕ້ ຊິລົງໄປເບິ່ງ. ເຂດນັ້ນເຂົາເຈົ້າຕັ້ງບໍ່ໄດ້ເຮັດນາເນາະ ເຂົາເຈົ້າຍຶດຖືອາຊີບປູກມັນປູກຫຍັງເປັນຫຼັກຫັ້ນນະ. ສົ່ງລູກໄປຢູ່ໄທ ບາງຄົນກະເຮັດວຽກດີ ບາງຄົນກະເຮັດວຽກບໍ່ໄດ້ ບາງຄົນເຖົ້າແກ່ກໍບໍ່ເອົາເດ້. ຄວາມຮູ້ບໍ່ມີ ບຸກຄະລິກບໍ່ມີ ເພິ່ນກໍບໍ່ເອົາເນາະ ນອກຈາກໄປໃຊ້ແຮງງານຢູ່. ບຸກຄະລິກບໍ່ມີ ເພິ່ນກໍບໍ່ເອົາ. ເພາະວ່າຕາມບ່າວລັນມີປະສົບການວ່າ ການສ້າງບ້ານຊ່ອງ ອີ່ຕົນເຫັນແລ້ວກະ ຄືເຫັນຄົນເປັນເສົາຫຼັກເນາະ ແລ້ວມາເກີດແບບນີ້ ໂອ້ ຍາກເຕີບພີ່ນ້ອງເອີຍ ເພື່ອຊິຟື້ນໄດ້. ບ່າວລັນໃຫ້ເພິ່ນຖ່າຍມາໃຫ້ເບິ່ງເນາະ ຝາລົມມາກໍຈົນຊິໄປເບິດຝາເລີຍ. ໂອ້ ກິນຫຍັງ ກິນຜັກ ຊຸບຜັກກິນ. ເອົາຕາມອັດຍະຖາເນາະພີ່ ຄືວ່າແຫຼະ ບາງຄົນເພິ່ນບໍ່ມີກໍບໍ່ມີອີ່ຫຼີເນາະພີ່ນ້ອງເນາະ ຜູ້ບໍ່ມີກໍບໍ່ມີອີ່ຫຼີແຫຼະ ຍາກເຕີບ. ບ່າວລັນກໍຊິລົງໄປ ນາງເກັ່ງກໍມີຊື້ປາແດກ ໝາກພິກ ແປ້ງນົວ ເກືອແຫຼະ ນາງເກັ່ງກໍເປັນການບັນເທົາຊ່ວຍເຫຼືອການລ້ຽງຊີບໃນຄອບໃນຄົວເນາະພີ່ນ້ອງ. ບ່າວລັນກໍຄືວ່າແຫຼະ ຕຽມນີ້ແຫຼະ ຊິລົງໄປເຮັດວຽກຢູ່ພາກໃຕ້ ແລ້ວກໍຊິລົງໄປຊ່ວຍເຫຼືອເພິ່ນເລີຍ. ບ່າວລັນກໍບໍ່ໄດ້ມີງົບອີ່ຫຍັງຫຼາຍດອກພີ່ນ້ອງ ແຕ່ໃນນາມທີ່ວ່າເຮົາມາສາຍນີ້ແລ້ວເນາະ ເຂົ້າມາເຮັດໃນອາຊີບນີ້ແລ້ວນະ ເປັນການຊ່ວຍເຫຼືອແບບທາງຕົງ ແລ້ວກໍທາງອ້ອມ. ບ່າວລັນກໍ ຄັນວ່າທາງຕົງກໍຄືຊິລົງໄປນະ ໂດຍຕົວຈິງ ທາງອ້ອມຄືເຮົາຊິຈະຊິສົ່ງເຄື່ອງສົ່ງຂອງໄປໃຫ້ເຂົາເຈົ້າ ຢູ່ທີ່ເມືອງເຫຼົ່າງາມເນາະ ໃກ້ກັບເມືອງບ່າວລັນ. ບ່າວລັນຢູ່ເມືອງຄົງເຊໂດນເນາະ ແຂວງສາລະວັນພີ່ນ້ອງ. ເປັນຄົນລາວເດີພີ່ນ້ອງເດີ ບໍ່ແມ່ນຄົນຊົນເຜົ່າ ເປັນຄົນລາວ. ບ່າວລັນເຫັນແລ້ວກໍ ໂອ້ ຄືວ່າແຫຼະ ຈາກຄົນທີ່ເດີນໄດ້ ຍ່າງໄດ້ ແຂງແຮງຊີ້ນະ ມາເຈີກັບເຫດການແບບນີ້ເນາະພີ່ນ້ອງ. ຄືວ່າແຫຼະ ຕ້ອງມີສະຕິຫຼາຍໆ ເຮັດຫຍັງກໍເນາະພີ່ນ້ອງເນາະ ບໍ່ວ່າຈະຢູ່ໃສກໍຢ່າເນາະ ເກີດເຫດເກີດການມາແລ້ວມັນຍາກອີ່ຫຼີ ຍາກຕໍ່ຕົນ ຍາກຕໍ່ຄອບຄົວຊີ້ນະ. ແຕ່ລະຢ່າງມັນຊັບຊ້ອນຫຼາຍຢ່າງເນາະ. ລາວກໍຄືຢາກໃຫ້ບ່າວລັນໄປຖ່າຍ ແບບວ່າຂໍຄວາມຊ່ວຍເຫຼືອກໍວ່າແມ່ນ ຂາດໝາກພິກ ແປ້ງນົວ ເກືອ ຖາມວ່າພໍ່ແມ່ເຮັດວຽກເຮັດງານບໍ່ຊີ້ນະ. ພໍ່ແມ່ເຮັດ ແຕ່ວ່າຢູ່ພຸ້ນເຂົາບໍ່ມີດິນເຮັດນາເດ້ພີ່ນ້ອງ ເຂົາເຈົ້າເຮັດແຕ່ມັນ ມັນໃນຊ່ວງລະດູນີ້ຍັງບໍ່ທັນໄດ້ເກັບຊີ້ນະ ມັນຕ້ອງລະດັບເດືອນ 12 ເດືອນ 1 ເດືອນ 2 ພຸ້ນເດ້ ຈັ່ງຊິເກັບກ່ຽວຫັ້ນນະ ມັນ ເພື່ອຕາກກໍເດືອນ 3 ເດືອນ 4 ພຸ້ນເດ້ ເພື່ອຕາກຫັ້ນນະ ເດືອນ 3 ເດືອນ 4 ເດືອນ 5 ພຸ້ນເດ້ ໄດ້ຂາຍນະ ເພື່ອມັນແຫ້ງມັນຫຍັງຫັ້ນນະ ເກືອບຮອດສົງການ ການເຮັດມັນເນາະພີ່ນ້ອງ. ບ່າວລັນກໍຊິລົງໄປຊ່ວຍເຫຼືອໃນນາມຄົນຮູ້ຈັກ ຮູ້ຈັກກັນຢູ່ໄທເນາະ ໃຫ້ຄວາມຊ່ວຍເຫຼືອ ກໍຄືຊິໃຫ້ການຊ່ວຍເຫຼືອໝາກພິກ ແປ້ງນົວ ເກືອນີ້ແຫຼະ ກໍມອບເງິນເລັກໆນ້ອຍໆນະ. ບ່າວລັນກໍບໍ່ແມ່ນຄົນມີເງິນຫຼາຍ ບໍ່ມີຄືກັນເນາະ ຫາເຊົ້າກິນຄ່ຳຄືກັນ. ບ່າວລັນກໍເຮັດວຽກຕົວເອງແດ່ ກໍຖ່າຍຄລິບແດ່ຊີ້ນະ. ດີແຕ່ວ່າຝາກພໍ່ຝາກແມ່ເນາະ ປ້າລຸງທັງຫຼາຍແຫຼະ ທີ່ເບິ່ງຄລິບໃຫ້ ບ່າວລັນກໍດີໃຈເນາະ. ບ່າວລັນກໍເລີ່ມມາຖ່າຍຕະຫຼອດ ຫຼັກໆທີ່ຖ່າຍກໍຄືຊິໄປນຳນ້ອງພາມີແຫຼະ ຫຼືບ່າວພາມີ ກັບທີມງານເພິ່ນແຫຼະເນາະ ຊິຖ່າຍອ້ອມແອ້ມເນາະ. ສ່ວນວ່າໄປນຳຄົນອື່ນຍັງບໍ່ທັນໄດ້ກ້າໄປ ເພາະວ່າຍັງບໍ່ຮູ້ຈັກໃຜເນາະ. ບ່າວລັນກໍຊິໄດ້ເຂົ້າມາສະຫວັນຕະຫຼອດ ກໍຄືຈາກເຊໂນມາສະຫວັນຄືວ່າ 45 ກິໂລ ເພື່ອກັບໄປບ່ອນນີ້ບ່ອນນັ້ນເນາະ ເພື່ອກັບໄປສະຖານທີ່ໃດໜຶ່ງມັນກໍໄກເນາະ ເກືອບ 90 ປາຍ ຫຼືວ່າ 100 ກິໂລພຸ້ນແຫຼະ ກັບໄປກັບມາ ເພື່ອອອກຈາກບ້ານໂຄກຫັ້ນນະພີ່ນ້ອງ ກໍໄກພໍສົມຄວນ. ກໍຝາກກຳລັງໃຈ ຝາກໃຫ້ພໍ່ແມ່ພີ່ນ້ອງ ປ້າລຸງຫັ້ນແຫຼະ FC ທັງຫຼາຍເນາະ ເບິ່ງໃຫ້ບ່າວລັນແດ່ເດີ ເບິ່ງແລ້ວກໍຄອມເມັນໃຫ້ບ່າວລັນແດ່ເນາະ. ການຄອມເມັນຊິເຮັດໃຫ້ AI ເພິ່ນອ່ານເນາະ ອ່ານວ່າປະຕິກິລິຍາຂອງຢູທູບບ່າວລັນມີປະຕິສຳພັນແບບນັ້ນນະ. ຄັນວ່າມີ FC ຄອມເມັນຫັ້ນນະ ກາຫົວໃຈກໍໄດ້ເນາະ ພໍໄດ້ໃຫ້ບ່າວລັນມີກຳລັງໃຈໄດ້ເຮັດຕໍ່ຫັ້ນນະພີ່ນ້ອງ. ຄືບໍ່ຢາກແຈ້ງປານໃດເນາະ ຢາກໃຫ້ມັນມືດໜ້ອຍໜຶ່ງ. ຈັ່ງໃດກໍ ບ່າວລັນກະຊິເຮັດເລື້ອຍໆເນາະ ເຮັດສ່ຳເຮັດໄດ້ຫັ້ນແຫຼະ ຂຶ້ນກັບພໍ່ແມ່ພີ່ນ້ອງຫັ້ນແຫຼະ ວ່າຊິເບິ່ງຫຼືບໍ່ເບິ່ງ. ຖ້າຮັກແພງກັນ ຫຼືວ່າຢາກຕິດຕາມບ່າວລັນເນາະ ຢ່າລືມເນາະ ຄອມເມັນ ແລ້ວກະຕິດຕາມ ເພາະວ່າບ່າວລັນກະຊິອັບເດດຕະຫຼອດເນາະ. ແຕ່ວ່າຄລິບມັນກະຊິມີຫຼາຍແບບພີ່ນ້ອງເອີຍ ມີທັງຄລິບທ່ອງທ່ຽວ ຄລິບລົງໝູ່ບ້ານຈັ່ງຊີ້ນະ ກັບຄລິບທີ່ວ່າບ່າວລັນຊິຖ່າຍສະພານບຸນຫັ້ນນະ. ເພາະວ່າບ່າວລັນກຳລັງຄິດຊື່ໆເນາະ ຄິດຢາກສ້າງຊ່ອງ ເພາະວ່າບ່າວລັນນີ້ທຳການຊ່ວຍເຫຼືອພີ່ນ້ອງທາງຝັ່ງໄທ ຄືຮູ້ແຫຼະເນາະ ກັບຝັ່ງລາວເລີຍນະ ເຮັດໃຫ້ຄົນທັງສອງຄົນໄດ້ມາຮັກກັນ ໄດ້ມາເປັນຄອບຄົວ ແລ້ວກະຖືກຕ້ອງຕາມກົດໝາຍເນາະ. ບ່າວລັນເຮັດວຽກໂຕຈິງໂຕນີ້ເນາະ ບ່າວລັນກະຢາກສຳພາດເຂົາເຈົ້າວ່າຄວາມເປັນມາເປັນຈັ່ງໃດ ຈັ່ງພົບກັນຈັ່ງຊີ້ນະ ຈັ່ງໄດ້ຮັກກັນ ພົບກັນໂດຍວິທີໃດ ຈິງໃຈກັນແບບໃດເນາະ ແລະ ນັດພົບກັນແບບໃດ ສະເພາະສະໃພ້ໄທ ເຂີຍລາວຊີ້ນະພີ່ນ້ອງ. ບໍ່ຮູ້ວ່າຊິມີພໍ່ແມ່ພີ່ນ້ອງມັກຮັກຢູ່ບໍ່ເນາະ ເພາະວ່າບ່າວລັນນີ້ຊິມອບຊ່ອງນີ້ໃຫ້ສາວພອນເນາະ ຈັກໜ້ອຍລູກໃຫຍ່ໄດ້ປີກວ່າ 2 ປີ ສາວພອນຊິອອກເຮັດຄລິບ ຊິຂີ່ລົດອອກເຮັດຄລິບ ແຈກເຄື່ອງແຈກຂອງຕາມເພິ່ນວ່າຫັ້ນແຫຼະ. ເພາະວ່າຕອນນີ້ນະ ເພິ່ນກໍຍັງສະສົມເງິນ ບໍ່ຫຼາຍດອກ ແຕ່ວ່າຊິເຮັດ ກະຊາມທີ່ອາຍຸເຮົາ ຊ່ວງໃນອາຍຸ 30 ນີ້ນະ ເຮັດຈົນຮອດ 40 ຫຼື 50 ກໍຢ່າມັນ ຢ່າງເກັ່ງເຮົາກໍໄດ້ເຮັດບຸນ ໄດ້ເຮັດກັບຄົນຊີ້ພີ່ນ້ອງເອີຍ ສ້າງຄົນ ຊ່ວຍຄົນຊີ້ນະ ເຮັດກັບຄົນກໍໄຄກວ່າເຮັດກັບສັດ ເພິ່ນວ່ານະ ເຮັດກັບຄົນຈະໄດ້ບຸນຫຼາຍ ເພາະວ່າຄົນນີ້ເປັນສັດທີ່ປະເສີດ ເປັນມະນຸດເຂົາເອີ້ນນະ ຄົນເຮົານີ້ນະ ເປັນມະນຸດທີ່ປະເສີດ ຈຶ່ງວ່າເຮັດກັບຄົນໄດ້ບຸນຫຼາຍພີ່ນ້ອງເອີຍ ໂດຍສະເພາະສ້າງບ້ານ ແປງເຮືອນເນາະ ໃຫ້ກັບຄົນທີ່ທຸກຍາກອະນາຖາ ຄົນທີ່ບໍ່ມີເງິນມີຄຳ ຄົນທີ່ບໍ່ມີຍາດຕິພີ່ນ້ອງ ຫຼືຄົນທີ່ບໍ່ມີທີ່ເພິ່ງ ເຮົາເຂົ້າມາໃຫ້ເຂົາມີຄວາມເພິ່ງ ເປັນທີ່ຈັ້ງທີ່ເພິ່ງ ຖືວ່າເປັນບຸນອັນໃຫຍ່ຫຼວງ ເກີດມາຊາດນີ້ ເວົ້າງ່າຍໆຊະ ຢ່າງເກັ່ງເຮົາກໍຍັງໄດ້ຊ່ອຍເຫຼືອຄົນອື່ນ ເຖິງເຮົາຊິບໍ່ໄດ້ບຽດບຽນໃຜເນາະ ແຕ່ເຖິງເຮົາຊິຖືກເອົາປຽບ ຫຼືຖືກບຽດບຽນ ແຕ່ໃຈເຮົາ ຊີວິດເຮົາ ຈະເປັນຄົນທີ່ພະຍາຍາມຊ່ວຍເຫຼືອຄົນອື່ນເນາະ ບ່າວລັນກໍຖືວ່າເປັນສິ່ງທີ່ດີຫຼາຍ. ແຕ່ວ່າເຖິງຊີວິດເຮົາຊິເຄີຍບຽດບຽນຄົນອື່ນ ບຽດບຽນຄົນທີ່ເຮົາບໍ່ມັກ ຫຼືບຽດບຽນຄົນທີ່ເຮົາຊັງ ແຕ່ເຮົາເຮັດໃນສິ່ງທີ່ເຮົານັ້ນນະ ບໍ່ມັກໃນແນວທາງຂອງຄົນອື່ນເນາະ ແຕ່ເຮົາເລືອກເສັ້ນທາງທີ່ຈະຊ່ອຍເຫຼືອຄົນທີ່ດີກັບເຮົາ ນີ້ແຫຼະພີ່ນ້ອງເອີຍ ເຮົາເລືອກທີ່ຈະສ້າງ ເລືອກທີ່ຈະເຮັດດີກັບຄົນ. ບາດນີ້ຈັ່ງຊີ້ເນາະພີ່ນ້ອງ ຄືບາງຄົນນັ້ນນະ ຊ່ວຍເຫຼືອບໍ່ໄດ້ຫວັງຜົນຕອບແທນ ຕາມບ່າວລັນໄດ້ບວດມາເນາະ ໄດ້ຮຽນໜັງສືມາ ໄດ້ອ່ານໜັງສືມາເນາະ ຖືວ່າເປັນບຸນອັນໃຫຍ່ຫຼວງ ແບບຊ່ວຍຄົນແບບບໍ່ໄດ້ຫວັງຜົນຕອບແທນ ແຕ່ຊ່ວຍຄົນເພື່ອຫວັງໃຫ້ຄົນນັ້ນມີຢູ່ມີກິນ ມີຄອບຄົວທີ່ດີ ຫັ້ນຊີ້ນະ ໃຫ້ເຂົາເຈົ້າມີທິດມີທາງ ສ້າງໄດ້ສ່ຳນີ້ກະ ເຂົາເຈົ້າກໍດີໃຈ ເຊັ່ນວ່າສ້າງ ຊື້ດິນ ສ້າງເຮືອນຈັ່ງຊີ້ນະ ຫຼືວ່າໃຫ້ເສື້ອຜ້າອາພອນ ໃຫ້ແກ່ຄົນທຸກຍາກລຳບາກ. ບ່າວລັນກະກາບຊົມເຊີຍເນາະ ດີມົກດີໃຈເນາະ ກັບ FC ຫຼືວ່າພໍ່ແມ່ປ້າລຸງ ຄົນລາວ ຫຼືຄົນໄທ ຫຼືຄົນຕ່າງປະເທດເນາະ ທີ່ມີເຊື້ອຊາດຄົນລາວ ຫຼືຄົນເຊື້ອຊາດຕ່າງປະເທດກໍດີ ສ້າງບຸນນຳກັນເນາະ ເຮັດບຸນນຳກັນ ສົ່ງເສີມນຳກັນເນາະ. ແຕ່ສິ່ງທີ່ບ່າວລັນຂໍເນາະ ເບິ່ງຄລິບໃຫ້ບ່າວລັນກໍໄດ້ເດີ ເບິ່ງຄລິບ ແຊ ແລ້ວກໍຄອມເມັນ ບ່າວລັນກໍຊິຕັ້ງໃຈເນາະ ເຮັດສິ່ງທີ່ດີໃຫ້ກັບສັງຄົມ ໃຫ້ເໝາະສົມສຳລັບພໍ່ແມ່ພີ່ນ້ອງເຊຍ ແລ້ວກໍຊົມ ແລ້ວກໍແຊ ແລ້ວກໍຄອມເມັນໃຫ້. ຄລິບນີ້ກະ ບ່າວລັນກະຊິໄດ້ລາເນາະ ຊິໄດ້ລາພໍ່ແມ່ພີ່ນ້ອງປ້າລຸງ FC ຝັ່ງລາວ ແລ້ວກະຝັ່ງໄທ ແລະຕ່າງປະເທດ ເບິດສູ່ຜູ້ສູ່ຄົນເນາະ. ບ່າວລັນກະຂໍຂອບອົກຂອບໃຈທີ່ເບິ່ງ ແລະເຊຍ ທີ່ເປັນກຳລັງໃຈໃຫ້ກັບບ່າວລັນຕະຫຼອດມາເນາະ ກັບສາວລຳພອນເນາະ. ບ່າວລັນຂໍກ່າວວ່າ ສະບາຍດີເດີ.